ເດີມແຕ່ກ່ອນ. ເຈົ້າກໍມາເປັນໄພບ້ານນີ້ບໍ່ເຈົ້າກະ? ເຂົາສອນເວົ້າລາວເດ້. ເບະມັນກໍຍັງເວົ້າຢູ່ແຕ່ພຸ້ນນະ. ໂອ້ ໄປໄທປະມານ 2 ປີ ແລ້ວກໍກັບມາ ແລ້ວພໍດີຜົວບໍ່ສະບາຍ. ຈັກປີແລ້ວຊະເຈົ້າ ອາຍຸເຈົ້າ? ບໍ່ຈັກເລີຍ. ເອົາ ບໍ່ຈັກອາຍຸອີກ. ເອີ ເອົາຜົວແຕ່ນ້ອຍໆ. ເອົາຜົວແຕ່ນ້ອຍໆ. ຂະຫຍາຍຄວາມສັ້ນມາແລ້ວເນາະ. ໂອ້ ລົດໄຟຕັດແລ້ວ ໄປເລື້ອຍ ເປັນຂຶ້ນບ້ານເດີນບ້ານ. ຫຼັງຈາກສຳພາດພໍ່ເຖົ້າຮຽບຮ້ອຍເນາະ ມົນສະເໜ່ຂອງບ້ານເພິ່ນນີ້ຄັກຫຼາຍພີ່ນ້ອງເນາະ. ດຽວຈະພາທ່ານຜູ້ຊົມຍ່າງເລາະຕໍ່. ເຮົາໄດ້ເດີນທາງມາແລ້ວ ເຮົາກະຫຼົງໄຫຼໃນມົນສະເໜ່ຂອງຄວາມເປັນທຳມະຊາດໃນວິຖີຊີວິດໃນຊົນນະບົດ ຄືບ້ານປ່າຄືຈັ່ງຊີ້. ເຮົາໄປແຕ່ລະບ່ອນແຕ່ລະຈຸດກະຊິມີຄວາມແຕກຕ່າງກັນຫຼາຍເນາະ. ເຮົາມາບ້ານນີ້ຫັ້ນນີ້ ເຮົາກໍໄດ້ເຫັນຫຼາຍບ່ອນຫຼາຍຢ່າງ ເປັນບ່ອນຕຳເຂົ້າຕຳນ້ຳເນາະ ແລ້ວກໍເປັນເຮືອນໄມ້ທີ່ສຳເລັດຮູບແດ່ເນາະ. ນີ້ ອັນນີ້ແມ່ນເປັນບ່ອນອາບນ້ຳຂອງຊາວບ້ານເພິ່ນນີ້ ຈຸດໂຕ່ງນ້ຳກໍໄດ້ຕົວນີ້ເນາະ. ເຂົາເຈົ້າຈະປູກຜັກ ຜັກນີ້ມັນບໍ່ມີບ່ອນປູກ ຕາມດິນນີ້ມັນຈະເປັນຂີ້ຫີນໝົດ. ເຂົາເຈົ້າກະປູກນີ້ແຫຼະ ໃສ່ຢາງຕີນລົດບໍ ໃສ່ໄມ້ ໃສ່ເຮືອ ໃສ່ຫຍັງຕ່າງໆນີ້. ໝາກຫຸ່ງກໍຍັງເປັນໝາກບັກດົກໆນະພີ່ນ້ອງ. ນີ້ແຫຼະ ນ້ຳໄຫຼຕະຫຼອດແລ້ງຕະຫຼອດຝົນ. ເຂົາເຈົ້າເລືອກຢູ່ນະ ເລືອກຢູ່ບ່ອນທີ່ວ່າມີທຳມະຊາດ ແລ້ວກໍມີນ້ຳ ມີຫ້ວຍ ສາຍນ້ຳສາຍຫ້ວຍ ເພື່ອສະດວກສະບາຍ. ຖ້າບ່ອນໃດບໍ່ມີອັນສາຍນ້ຳນີ້ເນາະ ເຂົາເຈົ້າກໍຈະບໍ່ຄ່ອຍຢູ່ປານໃດພີ່ນ້ອງ. ອັນນີ້ຄືໝູ່ບ້ານໃນຊົນນະບົດເນາະ ເຂົາເຈົ້າກໍຈະຕັ້ງເຮືອນຕາມຫີນຕາມນີ້ແຫຼະ ເພາະວ່າບໍ່ມີບ່ອນປຸກເພິ່ນວ່າ ຕ້ອງຫາຢູ່ບ່ອນສູງຄືຈັ່ງຊີ້ ເພາະວ່າແຕ່ປູ່ແຕ່ຍ່າພາມາຢູ່ຄືຈັ່ງຊີ້ເດ້ ຢູ່ເຂດທາງລຸ່ມບ່ອນໃຕ້ນະ ບ່ອນມີງົວຢູ່ຫຼາຍໆນະ ເຂດນັ້ນຈະນ້ຳຖ້ວມ ເຂົາເຈົ້າວ່າເນາະ. ນີ້ ເຂົາເຈົ້າກໍຈະມາປຸກຫຍັບຂຶ້ນ ຫຍັບຂຶ້ນ ຫຍັບຂຶ້ນຄືຈັ່ງຊີ້. ນີ້ກໍເລີ່ມອອກເປັນເຮືອນຫຼັງໃຫຍ່ຫຼັງຫຍັງແລ້ວ. ຄິດເບິ່ງເນາະ ຕັ້ງແຕ່ສະໄໝຝຣັ່ງພີ່ນ້ອງ ເຂົາເຈົ້າມາຕັ້ງເຮືອນຢູ່ນີ້ ແລ້ວກໍໄປລັກປົບໄປລີ້ຢູ່ປ່າຢູ່ດົງໃນສະໄໝສົງຄາມ ຈົນປະກາດເອກະລາດເນາະ ເຂົາເຈົ້າຈຶ່ງພາກັນຍ້າຍມາຢູ່ນີ້ ມາຕັ້ງບ້ານຖິ່ນຖານຢູ່ນີ້. ອັນນີ້ຄືໝູ່ບ້ານທັບລາວພີ່ນ້ອງເນາະ. ນີ້ຄືຊິແມ່ນຜາໜ່ວຍນີ້ແຫຼະ ທີ່ໃນຄລິບວິດີໂອກ່ອນທີ່ພໍ່ເຖົ້າເພິ່ນມາວ່າ ແຕ່ສະໄໝຝຣັ່ງມາແລ້ວ ເຂົາເຈົ້າຂຶ້ນໄປທ່າໄປຫຍັງ ເພື່ອໃຫ້ຍົນມາເນາະ ເພື່ອຈະຂຶ້ນໄປຈອດຢູ່ເທິງນັ້ນ ແລ້ວໃຫ້ຊີ້ຈຸດໃຫ້ໄດ້ວ່າຈຸດນີ້ເປັນຈຸດໃດ ຈຸດນີ້ເປັນຈຸດໃດ. ອັນນັ້ນກໍຄືເວົ້າເລື່ອງວິທະຍາສາດ ແລ້ວກໍເວົ້າເລື່ອງກົນອຸບາຍ ເວົ້າເລື່ອງຫົວຄິດຂອງຕ່າງປະເທດໃນສະໄໝແຕ່ກ່ອນນະ ເພື່ອຈະຈັບຈຸດໄດ້ວ່າຈຸດນີ້ແມ່ນຈຸດໃດ ເຂດໃດ ເມືອງໃດ ແຂວງໃດ ໜ້າຈະປະມານນັ້ນພີ່ນ້ອງ. ແຕ່ນີ້ເຮົາມາກໍມາເພື່ອຮຽນຮູ້ວິຖີຊີວິດເນາະ ການເອົາຕົວລອດຢູ່ໃນປ່າຂອງຊາວບ້ານໃນຊົນນະບົດເນາະ. ນີ້ແຫຼະ ນັບແຕ່ເຮືອນແຕ່ຊານເພິ່ນ ແຕ່ລະຈຸດ ແຕ່ລະບ່ອນ ແຕ່ລະທີ່ແຕກຕ່າງກັນໝົດພີ່ນ້ອງ. ແຖວນີ້ຄືຊິແມ່ນຫາຢູ່ຫາກິນຢູ່ເຊເນາະ ສັງເກດຈາກມອງນີ້ ມີມອງເດ້ ນີ້ລ້ຽງແບ້ອີກຕາມພື້ນບ້ານ. ໂອ້ ບໍ່ໄດ້ໄປໄຮ່ບໍ່ພໍ່ເຖົ້າ? ບໍ່ໄດ້ໄປໄຮ່ໄປສວນບໍ່? ນອນຢູ່ເຮືອນເນາະ ລົມພັດເຢັນສະບາຍ. ໂອ້ ຄັກເນາະ. ນ້ຳນີ້ຕໍ່ມາແຕ່ພູບໍ່ພໍ່? ເອົາມາແຕ່ພູເລີຍພີ່ນ້ອງເອີຍ ນີ້ນ້ຳເດ້. ສະບາຍເນາະ ຊື້ທໍ່ໃຜທໍ່ມັນມາແລ້ວກໍຕໍ່ນະພໍ່ເນາະ. ນີ້ ຂຶ້ນໄປນີ້ເປັນເທິງພູເນາະ. ນີ້ເຮືອນຂອງຊາວບ້ານເພິ່ນກະ ແຕ່ລະຫຼັງຄາເຮືອນນີ້ຈະຕຳເຂົ້າໝົດທຸກຫຼັງເລີຍ ເພາະວ່າບ້ານນີ້ບໍ່ມີໄຟຟ້າ ກໍຕ້ອງໄດ້ຕຳເຂົ້າ. ໂອ້ ປາຄືຊິໃຫຍ່ຢູ່ເດ້ນີ້ ເຫັນເຂົາເຈົ້າຊື້ມອງນີ້ ມອງໃຫຍ່ເດ້ນີ້ເນາະ. ນີ້ເບິ່ງຄົກເບິ່ງສາກເຕັມ ນີ້ຄົກສາກເພິ່ນນີ້ ໄວ້ຊ້ອມເຂົ້າຢ່າງດີເລີຍ. ໂຕໜ້າເຮືອນຫຼັງນີ້ກໍຕ້ອງໄດ້ຄ້ຳໄວ້ ເນື່ອງຈາກວ່າມັນບໍ່ມີບ່ອນດິນຂຸດເລີຍນີ້ ເຂົາເຈົ້າປຸກຕາມໂຂດຫີນໂງ່ນຫີນນີ້ເລີຍ ກໍຕ້ອງໄດ້ຄ້ຳໄວ້ ຄັນບໍ່ຄ້ຳມັນຊິຫັກ ມັນຊິລົງເນາະ. ນີ້ນ້ຳເຂົາເຈົ້າກໍຈະຕໍ່ມາຕາມນີ້ ອັນເດ້ ຄວາມວ່າເຂົາເຈົ້າບໍ່ມີດິນຊິປູກຜັກພີ່ນ້ອງ ເຂົາເຈົ້າກໍຈະເອົາກະຟຸຍເນາະ ມາແລ້ວກໍເຮັດເປັນຮ້ານ ແລ້ວກໍປູກຜັກຢູ່ນີ້ເນາະ. ບ້ານນີ້ກໍຖືວ່າດຸໝັ່ນພໍສົມຄວນເດ້ພີ່ນ້ອງເນາະ ສັງເກດຈາກການລ້ຽງເປັດລ້ຽງໄກ່ ປູກຝັງລ້ຽງສັດ ອີ່ຫຍັງຕ່າງໆ ຫຼາຍບ່ອນຫຼາຍທີ່. ໂອ້ ຄັກເນາະພໍ່ເຖົ້າເນາະ. ບ້ານພໍ່ເຖົ້ານີ້ງາມເນາະ ມີແຕ່ໂຂດຫີນເນາະ. ມີແຕ່ຂີ້ຫີນຕາມພູຕາມຜາພຸ້ນເນາະ. ຕັ້ງແຕ່ສະໄໝດຶກດຳບັນພຸ້ນແຫຼະເນາະ ແລ້ວກໍພາກັນມາຕັ້ງຢູ່ນີ້ເນາະ. ໂອ້ ດິນພຽງລະບໍ່ມີນະພໍ່ເຖົ້າເນາະ. ໂອ້ ດິນພຽງລະນ້ຳຖ້ວມ ກໍເລີຍໄດ້ຍ້າຍຂຶ້ນມາຢູ່ຈັ່ງຊີ້ເນາະ. ເຂດທາງລຸ່ມນີ້ຖ້ວມໝົດແຫຼະເນາະ. ໂອ້ ນີ້ພີ່ນ້ອງ ໂອ້ ນີ້ພີ່ນ້ອງ ເຂດທາງລຸ່ມນີ້ນ້ຳຊິຖ້ວມໝົດແລ້ວ ເຂດນີ້ເດ້. ມີແຕ່ຢູ່ທາງເທິງນີ້ນ້ຳຈະບໍ່ຄ່ອຍຖ້ວມປານໃດເພິ່ນວ່າ ແລ້ວກໍເລີຍປະຊາຊົນກໍເລີຍມາປຸກເຮືອນປຸກຊານຢູ່ທາງດ້ານເທິງພີ້. ຢາກປູກຜັກກິນກໍຍາກນະພໍ່ເນາະ ບໍ່ມີຮອດອັນນັ້ນເລີຍ. ໂພ້ນ ໄວລຸ້ນນີ້ເນາະ ໄວລຸ້ນປະຈຳໝູ່ບ້ານ. ຂອບໃຈເດີພໍ່ເດີ ໄປກ່ອນເດີ. ນີ້ ອັນນີ້ຄືຊິແມ່ນເຂົາເຈົ້າຊິເຮັດອັນເປັນຄອກເປັດຄອກໄກ່ ຫຼືວ່າເຮັດເປັນບ່ອນສວນຜັກ ພືດຜັກສວນຄົວຂອງເຂົາເຈົ້າ. ໂອ້ ນີ້ ຫາກໍເຫັນລົດໄຖພີ່ນ້ອງ ມີລົດໄຖຢູ່ເດ້ນີ້ເດ້ເນາະ ມີລົດໄຖຄັນໜຶ່ງຢູ່ນີ້. ລົງໄປນີ້ ດຽວເຮົາຊິພາທ່ານຜູ້ຊົມໄປທາງພີ້ ມັນຈະມີບ້ານຄົນຄືກັນໄປທາງນີ້ ແຕ່ເຂົາເຈົ້າຈະບໍ່ຄ່ອຍຖາງອອກເນາະ. ຄັນເຂົາເຈົ້າຖາງອອກນີ້ຄັກເລີຍພີ່ນ້ອງເນາະ ມັນຈະເປັນເປົ່າວ່າງ ແລ້ວກໍແນມຈອດເຫັນກັນໝົດ. ອັນເດ້ ເຂົາເຈົ້າຕໍ່ນ້ຳມາແຕ່ເທິງພູ ແລ້ວກໍເອົາໄມ້ຄ້ຳເອົາ ໃຫ້ມັນລົງໄປຈັ່ງຊີ້ ເພື່ອໄປຊົມໃຊ້ແຕ່ລະຄົວເຮືອນເດ້. ອັນນີ້ເສັ້ນທາງທີ່ເຂົາເຈົ້າໄປເດ້ນີ້ ພາກັນເກັບເອົາຂີ້ຫີນນອກ ແລ້ວກໍພາກັນຍ່າງຕາມນີ້ເລີຍເນາະ ໃຊ້ລົດໃຊ້ລາງໄປຕາມນີ້ໄດ້ເລີຍ. ນີ້ ມາທາງພີ້ບາດນີ້ ມາທາງນີ້ກໍຈະເຫັນເປັນເຮືອນອີກຫຼັງໜຶ່ງພີ່ນ້ອງເນາະ ມີຫຼັງດຽວຊ້ຳ ຢູ່ຕາມປ່າຕາມດົງນີ້ເລີຍເດ້. ຂຶ້ນໄປນັ້ນເຂົາເຈົ້າເຮັດໄຮ່ລະ ຖ້າເຂົາເຈົ້າຖາງນີ້ອອກໄປໝົດແປນນີ້ແລ້ວກໍຖືວ່າ ປ່າໄມ້ໃນເຂດນີ້ກໍຖືວ່າຈະບໍ່ອຸດົມສົມບູນ ແລ້ວກໍຈະຮ້ອນລະເນາະ. ນີ້ເຂົາເຈົ້າເລີ່ມຖາງອອກແລ້ວ ກໍຄືວ່າຫັ້ນແຫຼະ ການຄົນຫຼາຍຂຶ້ນເນາະ ປະຊາກອນຫຼາຍຂຶ້ນ ການທຳມາຫາກິນກໍຕ້ອງແຂ່ງຂັນກັນ. ນີ້ບ່ອນໃດທີ່ວ່າບໍ່ມີຂີ້ຫີນ ເຂົາເຈົ້າກໍປູກຜັກເນາະ ສະແດງວ່າແຖວນີ້ເຂົາເຈົ້າດຸໝັ່ນເດ້ ດຸໝັ່ນຫຼາຍຢູ່ ເຂົາເຈົ້າຈຶ່ງພາກັນປູກຜັກ ມີຊີຊໍເຕັມເນາະ. ແຕ່ບ້ານນີ້ມັນບໍ່ເໝາະສົມ ກໍຄືມັນມີຂີ້ຫີນນີ້ແຫຼະ. ເບິ່ງຄອກເປັດຄອກໄກ່ເຂົາເຈົ້າ ເຮົາກໍໄປຕາມຊອກລອກແຊກແລກນີ້ແຫຼະພີ່ນ້ອງ ຕາມເຮືອນຕາມຊານນີ້. ເບິ່ງນ້ຳນີ້ກໍໄຫຼຕະຫຼອດປີເລີຍເນາະ ນີ້ ນ້ຳນີ້ໄຫຼຕະຫຼອດເລີຍ ຕໍ່ມາຈາກພູຈາກຜາ ໂດຍທີ່ວ່າບໍ່ຕ້ອງເສຍຄ່ານ້ຳນີ້ ນ້ຳເຂົາເຈົ້າກໍອາບຢູ່ນີ້ເລີຍນະ ອາບນ້ຳຢູ່ນີ້ນະ. ເບິ່ງຍ່າງໄກ່ ອັນນີ້ເຮືອ ເຮືອຄືຊິແມ່ນໃຊ້ຍາມໜ້າຝົນ. ອັນນີ້ລົດໄຖ ລົດໄຖແທບຈະບໍ່ໄດ້ໃຊ້ເລີຍພີ່ນ້ອງ ເອົາມາຈອດປະໄວ້ຄືຈັ່ງຊີ້ ເພາະວ່າມັນບໍ່ໄດ້ໃຊ້ງານເນາະ. ນີ້ແຫຼະ ອັນນີ້ຄືໝູ່ບ້ານອີກໝູ່ບ້ານໜຶ່ງພີ່ນ້ອງ ທຳເລອີກເບື້ອງໜຶ່ງຂອງບ້ານທັບລາວພີ່ນ້ອງ. ບັນຍາກາດດີເນາະໝູ່ບ້ານນີ້. ເອົ້າ ຊັກເຄື່ອງເນາະ ຊັກເຄື່ອງໃຫ້ລູກບໍ່? ນີ້ພີ່ນ້ອງ ເປັນເຮືອນບູຮານດັ້ງເດີມແຕ່ກ່ອນ. ເຈົ້າກໍມາເປັນໄພບ້ານນີ້ບໍ່ເຈົ້າກະ ຫຼືວ່າຢູ່ບ້ານນີ້ເລີຍ? ແມ່ນ. ຢູ່ບ້ານນີ້ເລີຍເນາະ ເອົາຜົວຢູ່ບ້ານນີ້ເລີຍ. ຕອນນັ້ນເອົາຢູ່ບ້ານນີ້ແບບ. ໂອ້ ເຈົ້າຢູ່ບ້ານນາເວດ ແລະຍ້າຍມາຢູ່ພີ້? ບໍ່ ຜົວເສຍ ຜົວເສຍແລ້ວກໍມາຢູ່ເຮືອນພໍ່. ໂອ້ ສະແດງວ່າຜົວລະຢູ່ພຸ້ນ. ແມ່ນ. ໂອ້ ລະຍ້າຍມາຢູ່ພີ້. ດຽວນີ້ລະເປັນແມ່ຮ້າງ. ແມ່ນ. ຫຼືວ່າເອົາຜົວລະຍັງ? ຍັງ ດຽວນີ້. ໂອ້ ຂໍ ຕອນນັ້ນເອົາແລ້ວ ໄດ້ລູກສອງຄົນ. ລູກລະມາຢູ່ນຳບໍ່? ແມ່ນ. ໂອ້ ນີ້ພີ່ນ້ອງ ຜົວລະກໍເສຍ. ໂອ້ ຜົວເສຍແລ້ວ. ເອົາແຕ່ບ້ານຍາແວດ. ໄດ້ຫຼາຍປີແລ້ວບໍ່? ເອົາ 5 ປີ. ມາຢູ່ບ້ານຈັກປີແລ້ວບັດນີ້? ສອງ. ມາຢູ່ບ້ານ 2 ປີນີ້ແລ້ວ. 2 ປີ. ໂອ້ ຖືວ່າຄັນວ່າຜົວເສຍແລ້ວ ເຖົ້າບໍ່ດູ ເຮົາຕ້ອງໄດ້ຍ້າຍກັບມາຢູ່ເຮືອນພໍ່ເຮືອນແມ່ເນາະ. ແມ່ນ. ນີ້ມາຢູ່ເຮືອນພໍ່ເຮືອນແມ່ ຖືວ່າຍາແວດໄປທາງນີ້ພີ່ນ້ອງ. ແມ່ນ. ບ້ານທັບລາວ ແລ້ວກໍບ້ານທັບລາວໃຕ້ ແລ້ວກໍບ້ານຈະລຸ ແລ້ວກໍຍາແວດເນາະ. ແມ່ນ. ຍາແວດໜອງປີງນັ້ນແຫຼະພີ່ນ້ອງເນາະ. ຖືວ່າກັບມາຢູ່ບ້ານຄືເກົ່າພີ່ນ້ອງເນາະ ເອົາລູກມາຢູ່ພີ້. ລູກຍິງລູກຊາຍບໍ່? ຍິງເບິດ. ຜູ້ຍິງໝົດເລີຍ. ໂອ້ ສະບາຍ ເອົາຄ່າດອງເນາະ. ເຈົ້າໄປຢູ່ບ້ານນີ້ຄົນຂາວເນາະເຈົ້າເນາະ ຫຼືວ່າຂາວແຕ່ຢູ່ພີ້ບໍ່ ຫຼືວ່າໄປຂາວຢູ່ພຸ້ນ? ຂາວແຕ່ເກີດເລີຍ. ໄດ້ແນວພໍ່ແນວແມ່ເນາະ. ແມ່ນ. ພໍ່ແມ່ກໍຂາວບໍ່? ແມ່ຂາວ. ໂອ້ ແມ່ຂາວເນາະ. ຄົນຂາວ ບໍ່ໄດ້ໃຊ້ໄປຫາເລີຍ ຂາວທຳມະຊາດ. ຂາວທຳມະຊາດເລີຍ. ກັບມາຢູ່ບ້ານ 2 ປີແລ້ວພີ່ນ້ອງ. ມາຢູ່ບ້ານແລ້ວເຮັດຫຍັງບັດນີ້? ເຮັດໄຮ່. ເຮັດໄຮ່ເຮັດສວນນີ້ແຫຼະເນາະ. ແມ່ນ. ໄປນຳພໍ່ນຳແມ່ນັ້ນແຫຼະບໍ່? ນີ້ພີ່ນ້ອງ ທີ່ວ່າເພິ່ນກັບມາຢູ່ບ້ານເກົ່າຂອງເພິ່ນ. ນີ້ຄືບ້ານທັບລາວ ທັບລາວເໜືອພີ່ນ້ອງເນາະ. ນີ້ເປັນໝູ່ບ້ານທີ່ມີໂຂດຫີນງາມໆ. ຕອນນັ້ນມີຄອບຄົວກໍທ່ຽວມາຢາມຢູ່ບໍ່? ມາຢາມດຸຢູ່ບໍ່? ແມ່ນ. ມາດຸຢູ່ບໍ່? ມາດຸຢູ່. ມາບ້ານນີ້ໄດ໋. ໂອ້ ຖືວ່າຂີ່ລົດຈັກບໍ່ມາ? ຂີ່ລົດຈັກ. ຄັນຍາມຝົນເດ້ ບໍ່ໄດ້ມາ? ບໍ່ໄດ້ມາ. ຍາມແລ້ງແລ້ວກໍມາ ຍາມຝົນກໍບໍ່ໄດ້ມາ. ແຖວນີ້ເຂົາເຈົ້າເຮັດໄຮ່ບໍ່? ເຮັດໄຮ່. ເຮັດໄຮ່ ໄດ້ຫຼາຍຢູ່ບໍ່? ເຂົາເຈົ້າເຮັດ ໄດ້ຫຼາຍຢູ່. ກຸ້ມກິນຢູ່ບໍ່ແຕ່ລະຄອບຄົວນີ້? ບາງເທື່ອກໍກຸ້ມ ບາງເທື່ອກໍບໍ່ກຸ້ມ. ໂອ້ ອີງຕາມເນາະ. ອີງຕາມ ມັນຫຼາຍຄົນ. ມັນຫຼາຍຄູ່ຫຼາຍຄົນເນາະ. ຄືແຖວເຈົ້ານີ້ກຸ້ມແລ້ວເນາະນີ້ເນາະ. ກຸ້ມ. ກຸ້ມເນາະ. ຜູ້ທາງນີ້ກໍເຕັມເລີຍ ຜູ້ທາງພຸ້ນກໍເຕັມ ທາງພຸ້ນກໍເຂົ້າບໍ່? ແມ່ນ. ທາງນີ້ກໍເຂົ້າ ທາງພຸ້ນກໍເຂົ້າເນາະ. ບັດນີ້ມາຢູ່ເຮືອນນີ້ ເອົາລູກມາຢູ່ນຳນີ້ ບໍ່ ຂໍອະນຸຍາດຖາມ ມີຈັກຄົນບັດນີ້ ອ້າຍນ້ອງຄອບຄົວ? ໃນເຮືອນນີ້ບໍ່? ແມ່ນ. ຫົກຄົນ. ໂອ້ ຫົກຄົນເນາະ. ທັງພໍ່ທັງແມ່ພ້ອມ. ແມ່ນ. ອັນນັ້ນບໍ່ລູກນະ? ແມ່ນໝົດສອງແມ່ນບໍ່? ແຕ່ພຸ້ນ. ແຕ່ພຸ້ນຄົນໜຶ່ງ. ກັບມາຢູ່ບ້ານນະ ມາລ້ຽງລູກ. ລ້ຽງລູກ. ເຮັດໄຮ່ເຮັດສວນ. ແມ່ນ. ບັດນີ້ໄປຫາຢູ່ຫາກິນແນວໃດແບບນີ້ຢູ່ພີ້? ໄປຊ່ອນ. ຊ່ອນປູຊ່ອນປາເນາະ. ຫາບຸນຫາສານ. ຫາບຸນຫາສານ ລ້ຽງລູກລ້ຽງເຕົ້າເນາະ. ແມ່ນ. ໃຫ້ເຂົາໃຫຍ່ ວ່າຊັ້ນຊະ. ຈ໊ະເອ ມາແຕ່ໃສອີນາງ? ບ້ານຊວນ. ກໍເວົ້າເປັນບໍ່? ພາສາບຣູເປັນບໍ່? ຕອນນັ້ນເວົ້າລາວເປັນຢູ່ ຕອນຢູ່ບ້ານຍາແວດເນາະ. ບັດນີ້ແຫຼະ ມາຢູ່ບ້ານແລ້ວ ແລ້ວເລີຍ. ແລ້ວເລີຍ. ບ້ານຊວນເລີຍ. ບໍ່ຈັກເລີຍ. ແຕ່ພຸ້ນເຂົາສອນເວົ້າລາວເດ້. ເບະມັນກໍຍັງເວົ້າຢູ່ແຕ່ພຸ້ນນະ. ມັນມາຢູ່ພີ້ແລ້ວເລີຍເນາະ. ແລ້ວເລີຍ. ເຂົ້າບຣູຄືເກົ່າເລີຍ. ປາຍບຣູແລ້ວ ຕະລັງປາຍລຽວ ຕະລັງເລີຍ. ແລ້ວເນາະ. ຕອນນັ້ນເອີ້ນໂພະເບະເອີ ຕອນນັ້ນເຂົາສອນ. ໂພະອີເບະແລ້ວເນາະ. ຍາແວດເນາະ. ບັດດຽວນີ້ແລ້ວ ດຽວນີ້ ແລ້ວເລີຍ. ເປັນບຣູຄືເກົ່າ. ເວົ້າກິນເຂົ້າກໍບໍ່ຈັກເລີຍ. ແນ່ ເປັນຈະໂດຍແລ້ວບັດນີ້ເນາະ. ບຣູແຕັກແລ້ວບັດນີ້ ບຣູສົດໆແລ້ວບັດນີ້ເນາະ. ກັບມາຢູ່ເຮືອນນີ້ບໍ່? ຜູ້ນີ້ບໍ່? ແມ່ນ. ລູກສາວສອງຄົນພີ່ນ້ອງເນາະ ກັບມາຢູ່ເຮືອນກະນີ້ແຫຼະ. ເອົາຜົວພໍດີ 5 ປີ ແລ້ວກໍໄປເຮັດວຽກແຕ່ໄທພຸ້ນ. ເຈົ້າໃດ? ແມ່ນ. ເອົາໄປໄທອີກເນາະເຈົ້າເນາະ. ໄປໄທ. ໂອ້. ໄປໄທປະມານ 2 ປີ ແລ້ວກໍກັບມາ ແລ້ວພໍດີຜົວບໍ່ສະບາຍ. ລົງຕາແຂກກໍເຂົາເອົາບໍ່ໄດ້. ເປັນໄຂ້ວ່າຊັ້ນ ແລ້ວກໍເສຍ. ໂອ້. ແລ້ວກໍໄອ້ພວກບໍ່ໃຫ້ເມືອ ບໍ່ໃຫ້ຢູ່ແຕ່ພຸ້ນ. ໄລ່ມາພີ້ຢູ່ພີ້. ແມ່ນ. ໝົດ ຢູ່ແຕ່ພຸ້ນບໍ່ມີໃຜເບິ່ງ. ບໍ່ມີໃຜເບິ່ງໃຜແຍງ ແລ້ວເຂົາເຈົ້າໃຫ້ມາພີ້ເນາະ. ແມ່ນ. ກໍເລີຍໄດ້ພໍ່ແມ່ນີ້ ອີ່ພໍ່ລະບໍ່ເຮັດເຮືອນແຕ່ພຸ້ນນະ. ກຳລັງເຮັດເຮືອນ. ກຳລັງເຮັດເຮືອນຫຼັງໃຫຍ່ແລ້ວ. ແມ່ນ. ແຕ່ວ່າບໍ່ໄດ້ຢູ່. ບໍ່ໄດ້ຢູ່. ໃຜຢູ່ບັດນີ້ເຮືອນນະ? ປະໃຫ້ໃຜຢູ່ບັດນີ້? ປະໃຫ້ເຂົາຢູ່. ປະໃຫ້ລູກຢູ່. ພຸ້ນແຫຼະ ບັດລູກໃຫຍ່ກໍໃຫ້ລູກໄປຢູ່ ໃຫ້ຢູ່ ໄປຢູ່ພຸ້ນ. ໃຫຍ່ໄວໆເດີອີນາງເດີ ລ້ຽງແມ່ເດີ ເບິ່ງແມ່ເດີ ຍິນບໍ່? ອີ່ຕົນແມ່ໄດ໋ນີ້ ເບິ່ງແມ່ລ້ຽງລູກສອງຄົນ ຖືວ່າເກັ່ງຄັກອີ່ຫຼີເດ້ພີ່ນ້ອງເອີຍ. ຈັກປີແລ້ວຊະເຈົ້າ ອາຍຸເຈົ້າ? ບໍ່ຈັກເລີຍ. ເອົາ ບໍ່ຈັກອາຍຸອີກ. ເອີ ເອົາຜົວແຕ່ນ້ອຍໆ. ເອົາຜົວແຕ່ນ້ອຍໆ. ຈັກປີເດ້ເອົາຜົວນີ້? ຄົນບໍ່ໄດ້ຮຽນ ບໍ່ຈັກອາຍຸເຈົ້າຂອງເລີຍ. ບໍ່ຮູ້ເລີຍເນາະ. ບໍ່ຮູ້ເລີຍ. ເບິ່ງເຈົ້ານີ້ຍັງໄດ້ຢູ່ປະມານບໍ່ຮອດ 20 ຊ້ຳເຈົ້ານີ້ເນາະ. ບໍ່ຮອດ. ໄດ້ບໍ່ 18 ປີ? ປະມານນັ້ນ. ເອົາຜົວແຕ່ 12 13 ບໍ່ຈັກເຈົ້ານີ້. ລູກກົກຈັກປີແລ້ວ? ລູກກົກກໍປະມານ 3 ນີ້ແຫຼະຫວາ. 3 ປີ 3 ປີ. ເຈົ້ານີ້ປະມານ ເອົາຜົວນີ້ປະມານ 14 ປີ 14 15 16 17 ດຽວນີ້ປະມານ 17 18 ເຈົ້າເນາະ. ແມ່ນບໍ່? ແມ່ນ. ປະມານ 17 18 ປີ. ໂອ້ ພີ່ນ້ອງເອີຍ ເອົາຜົວແຕ່ຍັງນ້ອຍ. ໃຫຍ່ມາແລ້ວກໍເອົາຜົວເລີຍ. ໄດ້ລູກສອງຄົນ. ແມ່ນ. ເອົາຜົວຍັງນ້ອຍ ໄດ້ລູກສອງຄົນ. ໂອ້ ເຂົາມາລົມແຕ່ພີ້ແລ້ວເນາະ ຜົວເນາະ. ແມ່ນ. ກໍເລີຍໄດ້ຢູ່ພີ້. ແລ້ວກໍແຕ່ງເມືອເດ້ພີ່ນ້ອງ. ຄ່າດອງແພງບໍ່ສະໄໝນັ້ນ? ບໍ່ 11 ລ້ານ. ຄ່າດອງ 11 ລ້ານ. ຖອກໝົດເລີຍ. ຖອກໝົດເລີຍ. ເອີ ພີ່ນ້ອງ ອ້າວ ສູ້ຊົນ ສູ້ຊົນເດີ ຈັ່ງໃດກໍໄດ້. ມາມື້ໜ້າ ຊື່ຫຍັງກໍເຈົ້າ? ຊື່ນຶກ. ຊື່ນຶກເນາະ. ແມ່ນ. ໂອ້ ສົມໃຈນຶກ. ຄັນຊິວ່າເພິ່ນເປັນແມ່ຮ້າງແລ້ວເນາະ ເອີ້ນສາວກໍໄດ້ ສາວນຶກ ສາວນຶກ ພີ່ນ້ອງເອີຍ. ຢູ່ບ້ານທັບລາວນີ້ແຫຼະ ພີ່ນ້ອງເນາະ. ມີລູກສອງຄົນ ເພິ່ນກໍເປັນຜູ້ຍິງຜູ້ໜຶ່ງທີ່ສູ້ຊົນເນາະ. ພໍ່ເຖົ້າແມ່ເຖົ້າໄປໃສແລ້ວ? ພໍ່ແມ່ໄປໃສ? ອີ່ພວກເຮັດເຮືອນແຕ່ທາງພຸ້ນ. ເອີ ບໍ່ແມ່ນໂຕຂ້ອຍສຳພາດນະບໍ່ຈັກ? ແມ່ນໆ. ແມ່ນບໍ່? ກັບລູກຊາຍລາວນັ້ນ. ເອີ ນ້ອງຂ້ອຍລະເບີຕອນນັ້ນ. ອັນນັ້ນໃດ໋. ແມ່ນ. ເອີ ສົມພໍລະເວົ້າເຮືອນເຮົາມັນສະຫຼຸແລ້ວລະເວົ້າ ເຮົາຊິເຮັດເຮືອນໃໝ່ລະເບີລະເວົ້າ. ແມ່ນແລ້ວ ຂ້ອຍສຳພາດລາວເມື່ອກີ້ນີ້. ອັນນີ້ໄດ້ສະໃພ້ນອນຢູ່ນີ້. ແມ່. ແມ່ບໍ່? ບໍ່ຮ້ອນບໍ່ແມ່? ຄືຕຸ້ມບໍ່ໂຮງຄັກແທ້. ໂອ້ ລາວບໍ່ສະບາຍເນາະ. ກໍຖ້າເຈົ້ານີ້ຊິໄດ້ຍ້າຍອອກໄປຢູ່ພຸ້ນເນາະ. ແມ່ນ. ອ້າວ ມາມື້ໜ້າຈັ່ງມາແວ່ຢາມເດີ. ໂດຍ. ມາແວ່ຫຼິ້ນນຳ ຄັນເຈົ້າບໍ່ເອົາຜົວກ່ອນໄດ໋. ເວົ້າບໍ່ໄດ້ເດ້ເນາະ. ມາບັດໜ້າເພາະວ່າ ໂອ້ຍ ສາວນຶກເອົາຜົວແລ້ວ. ເມືອກັນເດີອີນາງເດີ. ໂດຍວ່າ ເມືອກັນເດີ ບໍ່ມີຂະໜົມມາຕ້ອນຊ້ຳ ບໍ່ມີຂະໜົມມາຝາກຊ້ຳ. ເທື່ອໜ້າກ່ອນເດີ ເທື່ອໜ້າກ່ອນເດີ. ເບິ່ງກ່ອນ ເບິ່ງເງິນກໍມີຢູ່ບໍ່ ເບິ່ງເງິນກ່ອນ. ໄປຊື້ຢູ່ໃສ ຂະໜົມມີບໍ່ ບ່ອນຊື້ບໍ່? ມີ. ມີເນາະ ຢູ່ບ້ານນີ້ມີເນາະ. ເບິ່ງ ມີບໍ່ເງິນນີ້? ໂອ້ ໃບ 10 ພັນ 20 ພັນນີ້ມີບໍ່? ອ້າວ 10 ພັນນີ້ ເອົາ ເຮັດແນວໃດ? ຢ່າຕົກຊານ ຕົກຊານ ເຂົ້າມາໃນໃນ ເຂົ້າມາໃນໃນພີ້ລູກ ເຂົ້າມາໃນໃນ ຈົນໄດ້ຕົກ. ເອົາ ນົບເອົາ ນົບເອົາ. ຂອບໃຈເບິ່ງ ເອົາ ຂອບໃຈຢູ່ນີ້. ເຮັດເບິ່ງດູ ແລ້ວແລ້ວເນາະ. ໂອ້ ກ່ອນບຣູນາຍ ຕະບໍ່ເປັນເລີຍ ກ່ອນບຣູນາຍ. ເອົາ ປັນກັນກັບເອື້ອຍເດີ. ໂດຍ. ໄດ້ພີ່ນ້ອງ ນີ້ແຫຼະ. ອ້າວ ມັນບໍ່ມີໃຜຢາກໃຫ້ເກີດພີ່ນ້ອງ ແຕ່ມັນເກີດມາແລ້ວ ເຮົາກະຖືວ່າເປັນຜູ້ຍິງທີ່ເກັ່ງທີ່ສຸດເລີຍເນາະ ເກັ່ງຫຼາຍ ທີ່ວ່າເພິ່ນລ້ຽງລູກສອງຄົນໄດ້ເສີຍເນາະພີ່ນ້ອງເນາະ. ອັນນີ້ເຮົາກໍສຳພາດວິຖີຊີວິດການເປັນຢູ່ຂອງຊາວບ້ານໃນຊົນນະບົດ ແຕ່ລາວກໍຍັງຍິ້ມສູ້ເນາະ ແລ້ວກໍມີຄວາມສຸກໄດ້ພີ່ນ້ອງເນາະ. ເປັນຜູ້ຍິງນ້ອຍໆ ໂຕນ້ອຍໆນະ ອາຍຸວ່າປະມານ 18 ປີນະພີ່ນ້ອງເນາະ. ມີລູກຢູ່ສອງຄົນເນາະ ມີລູກສອງຄົນ. ຜົວເພິ່ນເສຍ ເພິ່ນກໍໄດ້ຍ້າຍກັບມາຢູ່ບ້ານ. ອ້າວ ນີ້ຄືວິຖີຊີວິດຂອງຊາວບ້ານໃນຊົນນະບົດ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດເນາະ ສົດໆເລີຍ. ນີ້ ທ່າມກາງປ່າເຂົາລຳເນົາໄພເນາະ ແລ້ວກໍມີແດດ ນີ້ຄືຝົນຄືຊິຕົກພີ່ນ້ອງເນາະ. ເຮົາກໍຊິໄດ້ເດີນທາງຕໍ່ ເພາະວ່າຕອນນີ້ແດດແຮງແລ້ວ ເຈິດຈ້າແລ້ວ. ນີ້ ຜູ້ສາວເຮືອນຫຼັງນີ້ຄືຊິເອົາຜົວແລ້ວພີ່ນ້ອງເອີຍ ບໍ່ເຫັນ ສົງໄສໄປໄຮ່ໄປສວນ. ເອົາ ນີ້ແຫຼະ ຄືບັນຍາກາດເນາະ. ນີ້ ຟ້າຝົນກໍເລີ່ມຄຶ້ມມາ ຄຶ້ມມາແລ້ວນີ້ເດ້. ນີ້ຝົນເລີ່ມຊິຕົກແລ້ວ ເຮົາກໍຊິຕ້ອງໄດ້ເດີນທາງຕໍ່ ເພາະວ່າເສັ້ນທາງເຮົາຍັງອີກຍາວໄກເລີຍ. ໂອເຄ ທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ ບ່າວຕຸກກໍໄດ້ເດີນທາງເຂົ້າມາໃນໝູ່ບ້ານລຶກລັບອີກແຫ່ງໜຶ່ງ ເຊິ່ງໝູ່ບ້ານນີ້ມີຊື່ວ່າບ້ານທັບລາວ ມີທັງໝົດແມ່ນ 27 ຫຼັງຄາເຮືອນ ເປັນຊົນເຜົ່າບຣູຕີ ພີ່ນ້ອງເນາະ ທີ່ຕິດກັບສາຍນ້ຳເຊບັ້ງໄຟ. ຟາກນີ້ຈະຕິດກັບສາຍນ້ຳເຊບັ້ງໄຟ ພີ່ນ້ອງເນາະ ແລ້ວກະຕິດກັບສາຍພູຫຼວງ ຈະເປັນເຂດປ່າສະຫງວນພູຫີນໜາມໜໍ່ ແລະ ເຂດທາງນີ້ກໍຈະຕິດກັບພູຄືກັນ ພີ່ນ້ອງເນາະ. ນີ້ທາງດ້ານຫຼັງ ແລະ ພິເສດໃນໝູ່ບ້ານແຫ່ງນີ້ເນາະ ເອກະລັກຂອງເຂົາເຈົ້າຈະມີໂງ່ນຫີນກ້ອນນ້ອຍກ້ອນໃຫຍ່ລຽງລາຍຕາມໝູ່ບ້ານ ແລະ ຊາວບ້ານນີ້ກໍສາມາດພາກັນມາປຸກເຮືອນປຸກຊານຢູ່ໃນບໍລິເວນດັ່ງກ່າວນີ້ ເນື່ອງຈາກວ່າພື້ນທີ່ຮາບພຽງຢູ່ທາງດ້ານລຸ່ມ ແລ້ວກໍໄປຫານ້ຳເຊນັ້ນ ຖ້າຍາມເດືອນ 11 ເດືອນ 12 ຈະເກີດໄພພິບັດ ກໍຄືມີນ້ຳຖ້ວມ ມີຫຍັງຕ່າງໆ ແລ້ວເຮັດໃຫ້ການດຳລົງຊີວິດຂອງຊາວບ້ານເນາະ ຍົກຕົວຢ່າງວ່າການລ້ຽງໝູ ລ້ຽງເປັດ ລ້ຽງໄກ່ ລ້ຽງງົວ ລ້ຽງຄວາຍ ຕ້ອງໄດ້ຍົກຂຶ້ນທີ່ສູງ ແລະ ເຮັດໃຫ້ເຂົາເຈົ້ານີ້ຕ້ອງໄດ້ປຸກເຮືອນປຸກຊານຕາມສັນເຂົາ ເພາະວ່າບໍ່ມີພື້ນທີ່ດິນປຸກເຮືອນປຸກຊານເນາະ. ຕາມທີ່ບ່າວຕຸກເຫັນນັ້ນກໍຄືຢາກປູກຜັກປູກໝີ່ຊີຊໍກໍຍັງຍາກ ຕ້ອງໄດ້ເຮັດຫ້າງ ແລ້ວກໍເອົາດິນສວນຂຶ້ນໃສ່ຢູ່ທາງດ້ານເທິງເນາະ. ວິຖີຊີວິດຂອງເຂົາເຈົ້າຢູ່ໃນເຂດນີ້ແມ່ນອາໄສປູກເຂົ້າ ກໍຄືຖາງປ່າເຮັດໄຮ່ເປັນອາຊີບເນາະ ແລ້ວກໍປູກມັນ ປູກມັນເພື່ອຈະ ບໍ່ແມ່ນຂາຍດອກພີ່ນ້ອງເນາະ ກໍຈະມາເກືອໝູເກືອເປັດເກືອໄກ່ຂອງເຂົາເຈົ້ານີ້ເນາະ. ສັດທີ່ເຂົາເຈົ້າລ້ຽງກໍນັບຕັ້ງແຕ່ງົວຄວາຍເນາະ ແບ້ນີ້ບໍ່ຄ່ອຍເຫັນປານໃດ ກໍມີເປັດມີໄກ່ເນາະ ອີງຕາມວິຖີຊີວິດ ແລະ ວິຖີຊີວິດຂອງເຂົາເຈົ້າເຂດນີ້ນີ້ ຍ້ອນກັບໄປໜ້າຈະປະມານ 70 ປີຄືນຫຼັງຂອງປະເທດ ຂອງພາກອີສານຂອງປະເທດໄທ. ແລ້ວໃນໝູ່ບ້ານແຫ່ງນີ້ເນາະ ບໍ່ມີເຮືອນໃດທີ່ວ່າມີໂຮງສີ ມີແຕ່ໂຮງສີມືພີ່ນ້ອງເນາະ ກໍຄືໃຊ້ຄົນນີ້ຕຳເອົາ ຫຼືວ່າເຮົາເອີ້ນວ່າຕຳເຂົ້າເນາະພີ່ນ້ອງເນາະ ໃຊ້ຄົນຕຳເອົາເນາະ ໂດຍທີ່ວ່າໃຊ້ເຫື່ອໃຊ້ແຮງເຮົານີ້ແຫຼະຕຳພີ່ນ້ອງເນາະ. ເອົາ ອັນນີ້ຄືຂໍ້ມູນເລັກໆນ້ອຍໆເນາະ ບ່າວຕຸກກໍຊິໄດ້ເດີນທາງເຂົ້າໄປພຸ້ນແຫຼະ ບ້ານທັບລາວໃຕ້ ແລ້ວກໍຊິໄປໃສ່ບ້ານຈະລຸ ແລ້ວກໍຊິໄປຍາແວດໜອງປີງ ທ່ານຜູ້ຊົມເນາະ. ຈັ່ງໃດຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງຂອງບ່າວຕຸກໃນ EP ຕໍ່ໄປ. ສຳລັບ EP ນີ້ຝົນຟ້າເລີ່ມມາແລ້ວທ່ານຜູ້ຊົມເນາະ ບ່າວຕຸກຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.